ນ້ອງປາຍົງແທ້ເປັນຄົນທີ່ມັກຖ່າຍຮູບຖ່າຍຄລິບຢູ່ປ່າ ມີດິນເປັນຂອງຕົວເອງຫັ້ນນະ ດິນໄຮ່ຫັ້ນນະ ແຕ່ວ່ານ້ອງປາຍົງນີ້ດິນທີ່ຢູ່ອາໄສເນາະ ເປັນຫໍເຮືອນນີ້ກະຍັງບໍ່ແມ່ນຂອງນ້ອງປາຍົງ. ປົດຖົງມືກ່ອນພີ່ນ້ອງເນາະ. ບ່າວດຶກໄປໄຊຍະມາພີ່ນ້ອງເນາະ ແຕ່ວ່າຕອນທີ່ບ່າວດຶກກັບບ້ານນີ້ ບ່າວດຶກພໍດີເບິ່ງ ຄືວ່າໜ້າຈະມີຄົນຢູ່ເຮືອນນ້ອງປາຍົງ ຄັນບໍ່ແມ່ນນ້ອງປາຍົງກໍນ້ອງອາປົງເນາະ. ດຽວເຮົາໄປຈອບເບິ່ງວ່າ. ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາຍົງ ນ້ອງອາປົງເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ດຽວເຮົາໄປຈອບເບິ່ງ ນ້ອງປາຍົງຢູ່ເຮືອນຫຼືວ່າຈັ່ງໃດ ເພາະວ່າມື້ນີ້ກໍເປັນວັນຈັນພີ່ນ້ອງເນາະ ເປັນວັນຈັນ ເຂົາໄປໂຮງຮຽນເດ້. ແຕ່ເປັນຫຍັງຄືວ່ານ້ອງປາຍົງຄືວ່າໄຂປະຕູປະໄວ້? ຄືເຫັນວ່າແມ່ນຕີນໃຜຫັ້ນນະ ອາປົງ ແລະ ປາຍົງ ບໍ່ເຫັນໜ້າ ເຫັນແຕ່ຕີນ. ສະບາຍດີ ມີຄົນຢູ່ບໍ່? ຜູ້ໃດຢູ່ນະ? ນ້ອງປາຍົງ. ປ້າ ມື້ນີ້ແຕ່ງໂຕງາມແທ້. ສະບາຍດີນ້ອງປາຍົງ. ບໍ່ໄປໂຮງຮຽນໜ້ອຍ? ຮະ? ບໍ່ໄປໂຮງຮຽນ? ບໍ່ໄປ. ບໍ່ໄປ. ອໍ ເບິ່ງມັດຜົມຄືເດັກນ້ອຍແທ້. ເຮັດຫຍັງລະ? ຖ່າຍຮູບ. ໂອ້ ໃສ່ຊຸດງາມເດ້. ຮະ? ຖ່າຍຮູບ. ໂດຍ ເຂົ້າມາຮຽນ. ມື້ນີ້ວັນຈັນເດ້. ບໍ່ເຂົ້າ. ບໍ່ໄປໂຮງຮຽນບໍ່? ບໍ່. ຮະ? ຕອນເຊົ້າໄປ ຕອນແລງບໍ່ໄປ. ເຂົ້າມາແມ່. ເປັນຫຍັງຄືບໍ່ໄປໂຮງຮຽນ? ອາຈານລວມບໍ່ໄປ. ອາຈານລວມ? ເອົາ ອາຈານປະຊຸມຫວາ? ໂອ້ ອາຈານມີວຽກເນາະ. ເອົ້າ ຄິດວ່ານ້ອງປາຍົງ ອາປົງໄປໂຮງຮຽນແລ້ວເດ້. ອາປົງເດ້? ອາປົງໄປແລ້ວ. ອາປົງໄປໂຮງຮຽນແລ້ວ. ມີແຕ່ໂຮງຮຽນມັດທະຍົມພັກແມ່ນບໍ່? ໂດຍ. ຄູອາຈານລວມ. ໂຮງຮຽນປະຖົມສົມບູນນີ້ບໍ່ພັກເນາະ. ອາປົງໄປໂຮງຮຽນແລ້ວແມ່ນບໍ່? ໂດຍ. ປາຍົງບໍ່ໄປໂຮງຮຽນແລ້ວເຮັດຫຍັງ? ເຮັດວຽກຫຍັງ? ບໍ່ເຮັດ. ຫຶ? ຖ່າຍຮູບ. ຖ່າຍຮູບຫຼິ້ນ. ເອົ້າ ນ້ອງປາຍົງແທ້ເປັນຄົນມັກຖ່າຍຮູບເດີພີ່ນ້ອງເນາະ. ບາງທີກໍໄປຖ່າຍຮູບຢູ່ປ່າພຸ້ນນະ. ໄອ້ນັ່ງນີ້ໄດ້ບໍ່? ໄດ້. ແຈ້ງບໍ່? ໃຫ້ນ້ອງຢູ່ນີ້ບໍ່? ຢູ່ຫັ້ນກໍໄດ້. ນ້ອງປາຍົງແທ້ເປັນຄົນທີ່ມັກຖ່າຍຮູບຖ່າຍຄລິບຢູ່ປ່າ ບໍ່ມັກຖ່າຍຄລິບຢູ່ເຮືອນ ມັກຖ່າຍແຕ່ຢູ່ປ່າ. ບ່າວນຶກມາເທື່ອໃດລາວເຫັນນ້ອງໄປຢູ່ປ່າ ບັດເຂົ້າປ່າ ຄິດວ່າເຮັດຫຍັງ? ໄປຖ່າຍຮູບວ່າຊັ້ນ. ໂອ້ຍ ເນາະ FC ຜູ້ໃດບໍ່ເຊື່ອກໍເຂົ້າໄປເບິ່ງອັນໂປຣໄຟລ໌ ເບິ່ງອັນເຟສນ້ອງປາຍົງນີ້ ເຫັນມັກຖ່າຍຢູ່ ບາງທີກໍຢູ່ສວນ ຢູ່ໄຮ່ ຢູ່ປ່າເນາະ. ສ່ວນນ້ອຍແຫຼະທີ່ຈະຖ່າຍຢູ່ເຮືອນຫັ້ນນະ ຢູ່ບ້ານຫັ້ນນະ. ໄປເຂົ້າປ່າ ຖ່າຍຮູບຢູ່ປ່າ ຖ່າຍຄລິບຢູ່ປ່າ ເຕັ້ນຕິກຕັອກນີ້ ນ້ອງປາຍົງກໍເຕັ້ນຕິກຕັອກເກັ່ງໆ ພີ່ນ້ອງເນາະ. ກິນເຂົ້າແລ້ວ? ກິນແລ້ວ. ເຮັດຫຍັງກິນຕອນສວຍນະ? ບໍ່ມີຫຍັງກິນ. ບໍ່ມີຫຍັງກິນ. ບໍ່ມີຫຍັງກິນ ລາວກິນຫຍັງຊັ້ນນະ? ກິນເຂົ້າ ກິນເຂົ້າ. ກິນເຂົ້າກັບຫຍັງ? ກັບນ້ຳ. ກິນເຂົ້າກັບນ້ຳ. ຂອບໃຈເດີ. ໂດຍ ອ້າຍຊິເອົາເທື່ອລະຖົງ ເທື່ອລະຖົງ ວ່ານ້ອງປາຍົງຊິລອງຂອບໃຈອ້າຍນຶກບໍ່? ຂອບໃຈ. ຂອບໃຈເດີ. ຂະໜົມແຈກເດັກນ້ອຍພີ່ນ້ອງເນາະ ແຈກ ຂອບໃຈ ເດັກ ໂດຍ ແຈກເດັກປາຍົງລະບັດນີ້. ໂທລະສັບມ້ຽນກ່ອນໜ້ອຍ ມ້ຽນກ່ອນ ບໍ່ຫຼິ້ນໂທລະສັບ ເອົາໄວ້ທາງຫຼັງ. ກະທົງລະ. ຂອບໃຈເດີ. ໂອ້ຍ ປາຍົງຄືຊິເມື່ອຍລະ ພໍລະເນາະ. ມື້ແລງຈຶ່ງກັບມາລຸຍນ້ອງປາຍົງອີກ. ອາຈານລວມເນາະ ເຂົາຊິລວມ ຊິວາງແຜນພັກບຸນກິນຈຽງຕິ? ບໍ່ຮູ້. ພາສາມົ້ງວ່າຈັ່ງໃດ? ບຸນກິນຈຽງ ບຸນກິນຈຽງນີ້ພາສາມົ້ງແມ່ນບຸນຫຍັງ? ນໍເປເຈົ້າ. ນໍເປຈໍ ເປເຈົ້າ. ນໍເປເຈົ້າ. ນໍເປເຈົ້າແມ່ນພາສາມົ້ງ ບຸນກິນຈຽງແມ່ນຄົນລາວລຸ່ມເຮົາເວົ້າເນາະ. ເປັນພາສາລາວລຸ່ມ. ມີເງິນລະບໍ່ ໄປຫຼິ້ນບຸນກິນຈຽງນະ? ບໍ່. ຕ້ອງມີເງິນຊື້ເຫຼົ້າຊື້ເບຍກິນເລີຍ. ບໍ່ກິນເຫຼົ້າກິນເບຍຕິ? ບໍ່. ນ້ອງປາຍົງຢູ່ຄົນດຽວເດ້ມື້ນີ້ແມ່ນບໍ່? ແມ່ນ. ພໍ່ແມ່ກະຍັງບໍ່ໄດ້ກັບມາຈາກໄຮ່ເທື່ອ ຍັງນອນໄຮ່ຢູ່ແມ່ນບໍ່? ແມ່ນ. ເອົ້າ ອ້າຍເອົາອັນຜ້າຫົ່ມ ເອົາຜ້າເສື່ອໄປເບິດນະ ແມ່ນບໍ່? ໂດຍ ເອົາໄປໃຫ້. ໂດຍ ອັນນີ້ແມ່ນບ່ອນອ້າຍເນາະ ບ່ອນອ້າຍ ອ້າຍຫຼ້າ ອ້າຍຂອງນ້ອງປາຍົງເນາະ. ສ່ວນນ້ອງປາຍົງ ນ້ອງອາປົງ ພໍ່ແມ່ນີ້ນອນຫ້ອງດຽວກັນເດີ ຕຽງດຽວກັນເນາະ. ນ້ອງປາຍົງ ຖ້າແມ່ນຄົນອື່ນນີ້ ເຂົາເຈົ້າໜ້າຈະແຍກຫ້ອງແລ້ວເນາະ ໃຫຍ່ຊ່ຳນີ້ແລ້ວ ບໍ່ໃຫ້ນອນນຳພໍ່ແມ່ແລ້ວ. ໃຫຍ່ຊ່ຳນ້ອງປາຍົງນີ້ ບາງຄົນນີ້ເຂົາແຍກຫ້ອງແລ້ວເນາະ. ຄັນນ້ອງປາຍົງນອນນຳພໍ່ແມ່ຫຼາຍນີ້ ພໍ່ແມ່ກະບໍ່ໄດ້ກອດກັນນອນ ໂອ້ ອາຍລູກສາວ ໂອ້ ລູກສາວກະໃຫຍ່ແລ້ວ. ບໍ່ ນ້ອງປາຍົງກໍໄປນອນນຳນ້ອງຫຼ້າຕະຫຼອດ. ຮະ? ໄປນອນນຳນ້ອງຫຼ້າ? ໂດຍ. ໂອ້ ຄືບໍ່ນອນຢູ່ນີ້ຊັ້ນ ເປັນຫຍັງ? ບໍ່ມີບ່ອນນອນນະ? ບໍ່ມີ. ບໍ່ມີ? ໂດຍ. ໂອ້ ບໍ່ມີບ່ອນນອນ ບໍ່ມີທີ່ນອນ ກໍເລີຍໄປນອນຢູ່ເຮືອນເຂົາເຈົ້າພີ່ນ້ອງ. FC ບາງຄົນນີ້ວ່າບ່າວນຶກນີ້ ໂອ້ ບ່າວນຶກນີ້ເວົ້າພາສາລາວກໍບໍ່ຄ່ອຍຄ່ອງ ຄືຄົນກຳລັງຫັດພູດຫັດເວົ້າຫັ້ນນະ. ຄວາມຈິງແລ້ວບ່າວນຶກກໍບໍ່ແມ່ນຄົນລາວລຸ່ມພີ່ນ້ອງເນາະ ບ່າວນຶກກໍເປັນຄົນຊົນເຜົ່າເນາະ ຊົນເຜົ່າລົວະ ຫຼືວ່າຊົນເຜົ່າໄປ. ບ່າວນຶກເວົ້າກໍແບບ ເວົ້າແບບກະດ້າງຈັກໜ້ອຍເດ້. ບ່າວນຶກບໍ່ໄດ້ເວົ້າແບບເປັນສຳນຽງຂອງຄົນໄຊຍະບູລີຫັ້ນນະ. ບາງຄັ້ງບ່າວນຶກກໍເວົ້າແບບຊື່ໆເລີຍ ແບບກະດ້າງ ແບບບໍ່ມີຂຶ້ນບໍ່ມີລົງເນາະ ແບບບໍ່ມີວັນນະຍຸດຫັ້ນນະເນາະ. ບາງທີບ່າວນຶກກໍເວົ້າແບບຊື່ໆເລີຍເນາະ ກໍເພື່ອໃຫ້ FC ບາງຄົນເຂົ້າໃຈໄດ້ຫັ້ນນະ. FC ສ່ວນຫຼາຍກໍ FC ທາງຝັ່ງໄທ ບາງຄົນກໍບໍ່ຮູ້ສຳນຽງຂອງໄຊຍະບູລີເນາະ. ຢູ່ນະຄອນຫຼວງວຽງຈັນນີ້ ເຂົາປາກແນວໜຶ່ງເນາະ ທຳນອງຈະເປັນແນວໜຶ່ງ ຢູ່ໄຊຍະບູລີນີ້ຈະເປັນທຳນອງອີກແບບໜຶ່ງຫັ້ນນະ. ປາຍົງ ຄິດຮອດພໍ່ແມ່ບໍ່? ຄິດຮອດ. ຄິດຮອດຫຼາຍບໍ່? ໄປ ບໍ່ແມ່ນນ້ອງປາຍົງຫາກໍມາຈາກໄຮ່ນະ? ໂດຍ. ມາມື້ໃດ? ມື້ວານ. ມື້ວານ. ໂດຍ. ຍ່າງມາແມ່ນບໍ່? ບໍ່. ຄັນບໍ່ຍ່າງມາລະເຮັດຈັ່ງໃດຊັ້ນ? ຂີ່ລູກຊິງ. ຫຶ? ເວົ້າບໍ່ໄດ້. ເວົ້າອີກດູ ຄືມື້ກີ້ນີ້ ອ້າຍໄດ້ຍິນຢູ່ ແຕ່ບໍ່ແຈ້ງປານໃດເທື່ອ. ບໍ່ ເວົ້າບໍ່ໄດ້. ຂີ່ລົດຊິງ ຂີ່ລົດຊິງແມ່ນບໍ່? ແມ່ນ. ໂອ້ ຫຼາຍຄົນບໍ່? ບໍ່ ສາມຄົນ. ສາມຄົນກັບ ໂດຍ ຜູ້ຂັບແມ່ນບໍ່? ບໍ່ ສອງ. ບໍ່ ອັນຂີ່ລົດຊິງມາຈາກໄຮ່ນ້ອງປາຍົງນະ ຈັກຄົນນະ? ອ້າຍຫຼ້າກັບນ້ອງປາຍົງກັບນ້ອງຊາຍຂອງພໍ່ ມາສາມຄົນຊື່. ນ້ອງຊາຍຂອງພໍ່. ໂດຍ. ນ້ອງກໍເອີ້ນອ້າວແມ່ນບໍ່? ນ້ອງຊາຍຂອງພໍ່ແມ່ນບໍ່? ແມ່ນ. ອ້າວ ນ້ອງປາຍົງ ແລ້ວກໍຜູ້ຂັບລົດແມ່ນບໍ່? ຜູ້ຂັບລົດແມ່ນອ້າວ. ເອີ ຜູ້ຂັບລົດແມ່ນອ້າວແມ່ນບໍ່? ໂດຍ. ອໍ ເປັນນ້ອງຊາຍພໍ່ແມ່ນບໍ່? ໂດຍ. ອໍ ນ້ອງປາຍົງ ແລ້ວກໍມີ ອ້າຍຫຼ້າ. ອ້າຍຫຼ້າ ອ້າຍຫຼ້າມາຮອດບ້ານແລ້ວກໍກັບຄືນ? ບໍ່ ມື້ອື່ນກ່ອນ. ມື້ອື່ນກ່ອນ. ແລ້ວມື້ນີ້ອ້າຍຫຼ້າໄປຫຍັງ? ໄປຊ່ວຍອາປັ່ນໝາກເດືອຍ. ເອົາ ຊ່ວຍອາປັ່ນໝາກເດືອຍ ລູກເດືອຍເນາະ. FC ບາງຄົນນີ້ເນາະ FC ທາງຝັ່ງໄທນີ້ອາດຈະບໍ່ຮູ້ ໝາກເດືອຍ ໝາກເດືອຍຈະເປັນລູກເດືອຍເນາະ. ຖ້າ FC ທ່ານໃດທີ່ບໍ່ຮູ້ວ່າໝາກເດືອຍ ລູກເດືອຍແມ່ນຫຍັງ ແລ້ວໃຫ້ FC ໄປເສີດເບິ່ງຢູ່ໃນ Google ເນາະ ຈະອອກມາແຫຼະ ລູກເດືອຍເນາະ ລູກເດືອຍ. ລູກເດືອຍນີ້ກິນ ຕົ້ມແລ້ວກິນຫຼິ້ນກັນ ມັນຄ້າຍໆຄືແກ່ນຕາເວັນຫັ້ນນະ. ມື້ອື່ນກໍຊິເດີນທາງໄປຢ້ຽມຢາມນ້ອງມີນາອີກນີ້ນະ ເພິ່ນຝາກຂອງມາໃຫ້ເດ້. ນ້ອງມີນາຢູ່ໃສບໍ? ຢູ່ຫ້ວຍສະແງມ. ເບິ່ງຄລິບນ້ອງມີນາບໍ່? ເບິ່ງ. ເບິ່ງ FC ເພິ່ນກໍອີ່ຕົນເດ້. ນ້ອງມີນາກັບນ້ອງປາຍົງນີ້ກໍຄືກັນຫັ້ນແຫຼະ. ນ້ອງປາຍົງກໍບາງທີກໍບໍ່ມີສ່ຳນ້ອງມີນາຊ້ຳເນາະ. ເປັນຫຍັງຈຶ່ງເວົ້າແນວນີ້? ນ້ອງມີນາຍັງມີດິນເປັນຂອງຕົວເອງຫັ້ນນະ ດິນໄຮ່ຫັ້ນນະ ແຕ່ວ່ານ້ອງປາຍົງນີ້ດິນທີ່ຢູ່ອາໄສເນາະ ເປັນຫໍເຮືອນນີ້ກະຍັງບໍ່ແມ່ນຂອງນ້ອງປາຍົງ ເປັນຂອງອາເນາະ ເປັນຂອງຄົນອື່ນເນາະ. ດິນໄຮ່ກະເປັນຂອງຄົນອື່ນແມ່ນບໍ່? ຂອງອາແມ່ນບໍ່? ແມ່ນ. ແບບເຊົ່າຫາເຮັດຊື່ໆ ຍັງຂໍເຮັດນຳອາຊື່ໆເນາະ. ແຕ່ນ້ອງມີນານີ້ດິນ ຕາມທີ່ບ່າວນຶກໄດ້ສຳພາດນ້ອງມີນາມື້ນັ້ນ ນ້ອງມີນາກໍວ່າເປັນດິນຂອງມີນາເລີຍ ເປັນດິນໄຮ່ຂອງມີນາເລີຍ. ດິນເຮືອນກໍເປັນດິນຂອງພໍ່ປູ່ແມ່ຍ່າເອົາໃຫ້ ກໍເປັນດິນຂອງເຂົາຫັ້ນແຫຼະ ຂອງມີນາຫັ້ນແຫຼະ. ແຕ່ນ້ອງປາຍົງນີ້ຍັງບໍ່ມີອີ່ຫຍັງເປັນຂອງຕົວເອງຫັ້ນນະ ດິນເຮືອນນີ້ກໍບໍ່ແມ່ນເນາະ ເປັນດິນຂອງອາ ດິນໄຮ່ກໍເປັນດິນຂອງອາ. ມີນາກັບປາຍົງນີ້ຄ້າຍໆຄືກັນພີ່ນ້ອງເນາະ. ມິດຢູ່ກ່ອນ ບໍ່ຖາມອ້າຍນຶກເດີນະ. ບໍ່ຮູ້ທັນ. ບໍ່ ຄິດຢູ່ໃນໃຈວ່າຢາກຖາມຫຍັງ ອ້າຍນຶກລອງຖາມເບິ່ງດູ. ບໍ່ຮູ້ທັນຫຍັງ. ຮະ? ລອງຖາມອ້າຍນຶກດູ ຖາມຫຍັງກໍໄດ້. ເອົາ ລອງຄິດແບບ ນ້ອງ ຕັ້ງແຕ່ອ້າຍນຶກຖ່າຍນ້ອງມາໄດ້ຈັກເດືອນແລ້ວ? ໄດ້ 2 ເດືອນແລ້ວບໍ່? 2 ເດືອນປາຍແລ້ວບໍ່? ຕັ້ງແຕ່ອ້າຍມາຖ່າຍ 2 ເດືອນປາຍແລ້ວບໍ່ ຫຼືວ່າເດືອນປາຍ? 2 ເດືອນປາຍ. 2 ເດືອນປາຍແລ້ວເນາະ. ຕັ້ງແຕ່ມື້ນັ້ນມາຮອດມື້ນີ້ ນ້ອງມີຄຳຖາມຢູ່ໃນໃຈບໍ່ ວ່າຢາກຖາມຫຍັງ? ອ້າຍນຶກຄືວ່າດຳແທ້ ອ້າຍນຶກຄືວ່າຈ່ອຍແທ້ ອ້າຍນຶກຄືວ່າຕັດຜົມສັ້ນ ອີ່ຫຍັງກໍເວົ້າແລ້ວແຕ່ນ້ອງ. ອ້າຍບໍ່ວ່າຫຍັງໃຫ້ນ້ອງ ນ້ອງຊິເວົ້າແນວໃດກໍໄດ້. ຫຼືວ່າອ້າຍນຶກຄືຫຼໍ່ແທ້ ກໍເວົ້າໄປ. ບໍ່ ຢາກໃຫ້ນ້ອງເວົ້າເອງເບິ່ງດູ. ບໍ່ຕ້ອງໃຫ້ອ້າຍນຶກຖາມຫຼາຍຫັ້ນນະ. ອ້າຍນຶກເວົ້າກໍ ອ້າຍນຶກກໍເວົ້າແຕ່ຜູ້ດຽວນີ້ລະ. ນ້ອງປາຍົງກໍແຮ່ງເປັນຄົນບໍ່ມັກເວົ້າເລີຍພີ່ນ້ອງ ຫາແຕ່ຄຳຖາມຫັ້ນແຫຼະ. ຄຳຖາມກໍຍັງຕອບບໍ່ໄດ້. ເອົ້າ ໄປຖາມອ້າຍດູ ອ້າຍລອງຕອບດູ ອ້າຍຊິຕອບໄດ້ບໍ່? ນ້ອງປາຍົງ ໜູວ່າອ້າຍນຶກຕັດຜົມໜ້ອຍໜຶ່ງ. ຮະ? ບໍ່ຄືເກົ່າແລ້ວ. ອ້າຍນຶກຕັດຜົມແລ້ວບໍ່ຄືເກົ່າເນີ. ເອົາ ຄິດຮອດຜົມຍາວເນີ ຄິດຮອດຕັດຜົມຍາວເນາະ. ນ້ອງປາຍົງວ່າ ອ້າຍນຶກຕັດຜົມສັ້ນແລ້ວບໍ່ຄືຄົນເກົ່າແລ້ວວ່າຊັ້ນ. ເປັນຄົນໃໝ່ແລ້ວພີ່ນ້ອງເນາະ. ອ້າຍນຶກກໍເປັນຄົນເກົ່າຫັ້ນແຫຼະ ມີແຕ່ຊົງຜົມຊື່ປ່ຽນ. ເອົາ ຄຳຖາມທີສອງ ຄຳຖາມທີສອງ. ເອົາ ຄຳຖາມທີໜຶ່ງ ຕັດຜົມ ເລື່ອງຕັດຜົມ. ເອົາ ຢາກຖາມຫຍັງບໍ່? ຢາກຖາມ ຂໍເງິນແດ່ ຂໍຂະໜົມແດ່ ຂໍຊີ້ນແດ່ ຂໍຂອງກິນແດ່ ເວົ້າໄປ. ບໍ່ຮູ້ທັນແດ່. ເປັດໄກ່ນີ້ພໍ່ແມ່ເອົາໄປໃຫ້ໝົດເລີຍ? ໂດຍ ບໍ່ມີເປັດ ມີແຕ່ໄກ່. ມີແຕ່ໄກ່. ພໍ່ແມ່ເອົາໄປລ້ຽງຢູ່ໄຮ່ໝົດແມ່ນບໍ່? ໂດຍ. ໂຊລາເຊວ. ເອົ້າ ເງິນຊື້ໃຫ້ມີນາຄືວ່າຈັກວັດວະ? ໂອ້ ເທົ່າໃດວະ? 60 ວັດ ຄືວ່າມັນໃຫຍ່ເດ້ວະ. ໄປຊື້ໃຫ້ນ້ອງມີນາມັນໃຫຍ່ສ່ຳນີ້ນີ້. ຂອງນ້ອງປາຍົງຄືວ່າ 60 ວັດ ຄືວ່າ ຫຼືມັນຮຸ່ງແຮງບໍ່? ມັນກຳລັງຊາກຢູ່ຫັ້ນນະ. ນ້ອງປາຍົງວ່າໃສ່ໄດ້. ລຸກມາປາຍົງ. ໂຊລາໄລ 60 ວັດ. ນ້ອງປາຍົງມາຈັກປີແລ້ວນີ້? 4-5 ປີແລ້ວ. 4-5 ປີແລ້ວ. ບໍ່ຈື່ ຈື່ແລ້ວ 4-5 ປີແລ້ວ. ດົນແທ້ເນາະ. ນ້ອງປະຍົງ ແລ້ວນ້ອງປະຍົງເດ? ຖ້າສົມມຸດບໍ່ມີເຂົ້າກິນຕອນທີ່ນ້ອງ ບໍ່ມີເຂົ້າກິນແທ້ໆນະ ຕ້ອງມີອີ່ຫຍັງກິນແທນເຂົ້ານະ? ບໍ່ຮູ້. ບໍ່ຮູ້. ຮູ້ພາສາມົ້ງບໍ່? ສົມມຸດບໍ່ມີຫຍັງ ບໍ່ມີເຂົ້າກິນຫັ້ນນະ ບໍ່ມີແທ້ໆ ບໍ່ມີຈັກໂລຫັ້ນນະ ແບບຕ້ອງຫາວິທີແນວໃດ ແບບຊອກອີ່ຫຍັງມາກິນແທນເຂົ້າ ເປັນຕົ້ນວ່າເປັນຜັກບໍ່ ກິນແທນເຂົ້ານະ. ຄັນບໍ່ມີຫຍັງກິນ ເຮົາກໍຢູ່ບໍ່ໄດ້ ໂອ້ ອາໄສບໍ່ໄດ້. ກິນໜໍ່ໄມ້? ບໍ່ຮູ້. ບໍ່ຮູ້ ບໍ່ຈື່ນະ. ຄືນ້ອງມີນາແມ່ນ ອ້າຍຖາມນ້ອງມີນາມື້ນັ້ນແມ່ນ ນ້ອງມີນາວ່າພໍ່ໄປຫັກເອົາສາລີມາຕົ້ມມາກິນແທນເຂົ້າວ່າຊັ້ນ ບາງທີກໍຂຸດມັນຕົ້ນວ່າຊັ້ນ. ນ້ອງໄດ້ເຄີຍມີບໍ່? ບໍ່ ຖ້າບໍ່ມີແລ້ວອາເອົາໃຫ້ກິນ. ຍັງມີອາເບິ່ງຢູ່ເນາະ. ເຮົາກໍໄປຊ່ວຍອາເນາະ. ນີ້ຖ້າບໍ່ມີເຂົ້າກິນ ອາກໍເອົາໃຫ້ຕະຫຼອດ. ເຮົາກໍໄປຊ່ວຍອາແມ່ນບໍ່? ໂດຍ. ໄປຫັກເຂົ້າໂພດອີ່ຫຍັງຊ່ວຍອາ. ປະຍົງຍິ້ມງາມເນາະ. ນີ້ ຫຍັບມາພີ້ ບໍ່ເຫັນໜ້າ. ປະຍົງນີ້ຄືຜູ້ສາວເກົາຫຼີຜູ້ເຕັ້ນຢູ່ໃນອັນບ່ອນຫຍັງເກາະ ເຂົາ ບ່ອນເຂົາອັນເຕະບອນນັ້ນນະ ເຕະບານຫັ້ນນະ. ນ້ອງປະຍົງກໍເຕັ້ນ ເຕັ້ນກໍແອວອ່ອນເດ້. ເຕັ້ນຈັກບາດບໍ່? ບໍ່ເຕັ້ນຈັກບາດບໍ່? ອ້າຍເຫັນນ້ອງດວງໃຈກັບນ້ອງປະຍົງເຕັ້ນມື້ນັ້ນ ເຕັ້ນຄືກັນ. ບໍ່ແມ່ນໃດ ນ້ອງປາຈີກັບນ້ອງດວງໃຈເນາະ. ໂດຍ. ອີຫຍັງຫວາ ຄັກໆຢູ່ນີ້ ອັນນ້ອງດວງໃຈນະ. ນ້ອງປະຍົງກໍມັກເຕັ້ນເນາະ. ຕິກຕັອກ ນ້ອງກໍຫຼິ້ນຕິກຕັອກນະ? ຫຼິ້ນ. ນັ້ນ ເຕັມເລີຍ. ໃຜຢາກໄປເບິ່ງນ້ອງປະຍົງເຕັ້ນນີ້ ໄປເບິ່ງຢູ່ໃນຕິກຕັອກໄດ້ເນາະ. ແມ່ນບໍ່? ໄດ້ໂພສລົງຕິກຕັອກບໍ່? ບໍ່. ເຕັ້ນນະ? ບໍ່ລົງ. ບໍ່ມີນະ? ບໍ່. ເຂົ້າມາເບິ່ງດິນບໍ່ນະ? ໂດຍ. ອໍ ເຂົາເຮັດໜ້າບູດແຮງເນາະ ບໍ່ຄືນ້ອງປະຍົງເນາະ. ເຫັນນະ ເປັນຕາຢ້ານ. ເຂົາມັກຍິ້ມບໍ່? ຄັນບໍ່ມີເງິນ ຄັນບໍ່ມີເງິນໃຫ້ເຂົານີ້ ເຂົາບໍ່ຍິ້ມໃຫ້ນ້ອງແມ່ນບໍ່? ບໍ່ຮູ້. ຮ້ອງເພງໃຫ້ຟັງຈັກເພງດູ. ບໍ່ມີສຽງ ບໍ່ຮ້ອງ. ອອກມານອກນີ້ກໍໄດ້ ມາເບິ່ງໄມ້ສີແຂ້ວ ຢາສີແຂ້ວນ້ອງ. ຄລິບນັ້ນຄົນເບິ່ງ 800,000 ພຸ້ນນະ. ເອົາແມ່ນ 700,000 ນະ. ອ້າຍລົງຢູ່ ອ້າຍລົງອັນຫຍັງເກາະ ລົງເຟສບຸກເນາະ ຕອນນ້ອງເວົ້າອັນຫຍັງເກາະ ບ່າວນຶກຖາມວ່າ ເປັນຫຍັງນ້ອງປະຍົງຈຶ່ງເອົາ ອີ່ຫຍັງ ເອົາຢາສີແຂ້ວ ແລ້ວກໍໄມ້ສີແຂ້ວໄປເໜັບໄວ້ຕໍ່ໜ້າເຮືອນ ຕໍ່ໜ້າບ້ານຫັ້ນນະ. ແລ້ວນ້ອງປະຍົງວ່າ ຢ້ານມັນຕົກ ຢ້ານມັນຕົດ ຢ້ານກະໂຕດ. ໂອ້ ຄລິບນັ້ນຄົນເບິ່ງເກືອບເທົ່າໃດ 700,000 800,000 ນີ້ແຫຼະ ຢູ່ໃນເຟສບຸກ. ແມ່ນບໍ່? ແມ່ນບໍ່? 700,000 ປາຍນີ້ບໍ່? ຍອດວິວເນາະ. ມັນຕະຫຼົກເດ້. ຕັ້ງແຕ່ມື້ນັ້ນມາຮອດປັດຈຸບັນນີ້ ນ້ອງປະຍົງກໍຍັງເວົ້າບໍ່ໄດ້ເທື່ອພີ່ນ້ອງ. ບໍ່ ແບບບໍ່ໄດ້. ອ້າວ ນັ້ນໆໆໆ ຈະເປັນຄືເກົ່າແລ້ວບັດນີ້. ລອງເວົ້າເບິ່ງດູ. ບໍ່ ໃຫ້ເວົ້າແລ້ວຫົວແລ້ວພີ່ນ້ອງ. ປະຍົງບໍ່ກ້າເບິ່ງຄລິບນຳ ນະ. ນ້ອງບໍ່ມີກະຕ່າສະບູຊັ້ນນະ? ມີ. ຄືບໍ່ໃສ່ຊັ້ນ? ປະຍົງຄືບໍ່ໃສ່ກະຕ່າສະບູ? ຮະ? ບໍ່ຮູ້. ບໍ່ຮູ້. ໂດຍ. ຄືບໍ່ໃສ່ຊັ້ນນະ? ເອົາກະຕ່າສະບູມາ ອ້າຍໜຶ່ງຊິໃສ່ໃຫ້. ຢ້ານມັນເປັນຫຍັງນະ? ຮະ? ບໍ່ຮູ້ເວົ້າ. ຕ້ອງເວົ້າເນາະ. ຢ້ານກະຕົດ. ນ້ອງປາຍົງ ອັນເວົ້າຕົກບໍ່ໄດ້ ເວົ້າຕົດ. ອອກມານອກນີ້ແຈ້ງດີບໍ່? ມາຕາກແດດເນາະ. ໜາວບໍ່ຕອນເຊົ້ານະ ນ້ອງປາຍົງ? ໜາວ. ໜາວແຮງບໍ່? ແຮງ. ຈັກອົງສາ? ບໍ່ຮູ້. ບໍ່ຮູ້. ນ້ອງປາຍົງບໍ່ມີທີ່ນອນເນາະ ນອນນຳນ້ອງລາວວ່າຊັ້ນ ເຮືອນເຂົາພຸ້ນພີ່ນ້ອງເນາະ. ເຫັນແຈ້ງດີເນາະ. ວ່າຢູ່ຮົ່ມນີ້ກໍໄດ້. ບໍ່ໃຫ້ນ້ອງປາຍົງມາຢູ່ຮົ່ມນີ້. ນ້ອງປາຍົງວ່າບໍ່ ອ້າຍນຶກຕັດຜົມສັ້ນແລ້ວບໍ່ຄືເກົ່າແລ້ວວ່າຊັ້ນ. ອ້າຍຄືຜູ້ໃດຊັ້ນນະ? ຕັດຜົມສັ້ນຄືຜູ້ໃດ? ເຖົ້າແລ້ວ. ເຖົ້າແລ້ວວ່າຊັ້ນ. ຕ້ອງຈົ່ງຜົມຍາວໆແມ່ນບໍ່? ຍາວຄືອັນຊົງຜົມຕີເມຍບໍ່? ຮະ? ໂອ້ຍ ແມ່ນຫຍັງນະ? ນີ້ ນັ່ງນີ້ກໍໄດ້ເນາະ. ນ້ອງປາຍົງນັ່ງເບິ່ງດູ. ໄດ້. ມີດິນ. ບໍ່ ນັ່ງນີ້ກໍໄດ້. ນີ້ ຊອກມາຍັງມາປູນັ່ງຫຼິ້ນ. ຈັກນາທີແລ້ວ? ບໍ່ແຈ້ງດີບໍ່? ແຈ້ງດີບໍ່? ປາໂທ້ ໜ້າຮັກເລີຍ. ດຽວອ້າຍຊິຖ່າຍຮູບໃຫ້ນ້ອງປາຍົງກ່ອນ. ປາຍົງຊິຖ່າຍຮູບໃຫ້ນ້ອງປາຍົງກ່ອນ. ທ່ານີ້ງາມຢູ່ເດ້. ໜຶ່ງ ສອງ ສາມ. ໜຸ່ມໆລາວ ໜຸ່ມໆໄທ ໜຸ່ມໆໄທ ໜຸ່ມໆຄົນມົ້ງນີ້ ມັກນ້ອງປາຍົງນີ້. ປາຍົງງາມ ຫຸ່ນດີ ເຫັນບໍ່? ມື້ນີ້ນ້ອງປາຍົງແຕ່ງໂຕແບບນີ້ກະ ນ້ອງປາຍົງຢາກຖ່າຍຮູບຫຼິ້ນເດີເນາະ. ໜ້າຮັກສົດໃສພີ່ນ້ອງເນາະ. ປາຍົງວ່າຄິດຮອດພໍ່ແມ່ຫຼາຍໆວ່າຊັ້ນ. ໄປ ອ້າຍຊິພາໄປ ໄປໄຮ່ນະ. ບໍ່ ບໍ່ໄປ. ບໍ່ໄປ ນ້ອງໄປບາງມື້ວັນ. ໄປຫາ ນ້ອງປາຍົງໄປນອນຈັກຄືນນະ? ໜຶ່ງ. ໜຶ່ງຄືນ. ຄືນໜຶ່ງ. ນ້ອງປາຍົງໄປໄຮ່ໄປນອນຄືນໜຶ່ງນີ້ ນ້ອງປາຍົງໄດ້ເຮັດວຽກອີ່ຫຍັງແດ່ໃນ 2 ວັນຫັ້ນນະ 2 ມື້ຫັ້ນນະ? ບໍ່ ໄປເຮັດຂີງມາຂາຍ. ອ້າວ ໄປຂຸດຂີງແມ່ນບໍ່? ໂດຍ ໄປກູ້ຂີງແມ່ນບໍ່? ໂດຍ ໂອ້ ຂີງໃຫຍ່ແມ່ນບໍ່? ໂດຍ. ໂອ້ ໄດ້ຂາຍແລ້ວບໍ່? ຂາຍແລ້ວ. ໂລເທົ່າໃດ? ໂລ 5000. ໂລ 5000. ໂອ້ ແພງໄດ໋ພີ່ນ້ອງເນາະ. ໂອ້ 2 ໂລກໍ 10000. ຂີງນີ້ມັນໜັກໄດ໋. ມັນເປັນຫົວເດ້ ມັນຄືຄ້າຍໆແບບມັນຕົ້ນຫັ້ນນະ. ໂອ້ ປີໜ້ານີ້ອ້າຍຕ້ອງໄດ້ປູກຂີງແລ້ວຂາຍນີ້ ປູກແມ່ ຊິໄດ້ມີເງິນຊື້ລົດຣີໂວຂີ່ນຳເຂົາ. ນ້ອງປາຍົງຢາກໄດ້ລົດໃຫຍ່ບໍ່? ຢາກໄດ້ເດີ. ອ້າຍນຶກຖືກເລກກ່ອນເດີ 16 ຕື້. ຖ້າອ້າຍນຶກບໍ່ໄປ ບໍ່ຈາກໂລກນີ້ກ່ອນໄດ໋. ຢາກໄດ້ລົດໃຫຍ່ພ້ອມເນາະ ບັດລົດຈັກຍັງບໍ່ເວົ້າເທື່ອ. ນ້ອງປາຍົງກໍຍັງບໍ່ມີລົດຖີບໄຟຟ້າ ລົດຈັກເທື່ອ. ໄປໂຮງຮຽນຍ່າງໄປໄກຢູ່ເນາະ. ພໍດີຈັກແມັດ ຮອດ 800 ແມັດບໍ່ 900 ແມັດບໍ່ ຫຼືວ່າ 1000 ແມັດ ພໍດີ 1 ກິໂລບໍ່? ມັນໂຄ້ງເລີຍເນາະ ເມືອປະມານ 800 ແມັດ ຫຼືວ່າ 900 ແມັດນີ້ ບໍ່ຮອດ 1000 ເນາະ. ບໍ່ຮອດ. ຮູ້ບໍ່? ຮູ້ 1000 ແມັດບໍ່? 1000 ແມັດກໍເປັນ 1 ກິໂລແມັດ ເອີ້ນວ່າ 1 ຫຼັກກໍໄດ້ 1 ກິໂລແມັດກໍໄດ້. ລົດບັນທຸກພີ່ນ້ອງ. ລົດໃຫຍ່ ເສັ້ນທາງນີ້ແປງບາດດຽວມັນກໍປວດຄືເກົ່າແຫຼະ ຄັນບໍ່ຮີບປູຢາງ ປູຄອນກຣີດພີ່ນ້ອງ. ແບບລົດໃຫຍ່ທ່ຽວຫຼາຍຢູ່ທາງນີ້. ເສັ້ນນີ້ມັນຈະເປັນເສັ້ນທາງໄປໄທເດີນີ້ນະ. ເນາະ ນ້ອງປາຍົງຢາກໄປໄທບໍ່? ຢາກ. ໄປ ໄປອາບນ້ຳທະເລເນາະ. ໄປອາບນ້ຳທະເລ. ຜູ້ບ່າວນີ້ຂີ່ລົດມາແລ້ວກະຫຼຽວໆເບິ່ງນ້ອງປາຍົງຫັ້ນນະ ອຸ້ຍ ຜູ້ສາວເນາະ. ແນ່ນອນແລ້ວ ຄືອ້າຍຕອນເປັນຜູ້ບ່າວກໍຍັງເຫັນ ຫັນຜູ້ສາວຢູ່ແຄມທາງ ແລ້ວກໍ ອຸ້ ຜູ້ສາວເນາະ ເດັກກໍເອີ້ນໃສ່ ຜູ້ສາວ ຜູ້ສາວໄປໃສເນາະ? ນ້ອງປາຍົງນີ້ອາຍຸ 14 ປີຊື່ໆ ຍັງເປັນຜູ້ສາວ ຄືຜູ້ສາວ 18 ປີ 19 ປີນີ້. ເຂົ້າຮຽນ ຮຽນໃຫ້ຈົບ ມ.7 ເດີ. ໂດຍ. ຊິຈົບຢູ່ບໍ່ເນາະ? ຈະເອົາຜົວແລ້ວຕິ? ບໍ່ ບໍ່ເອົາ. ໃຫ້ຮຽນໃຫ້ຈົບ ມ.7 ກ່ອນເນາະ. ໂດຍ. ພໍດີງາມເນາະ. ນ້ອງປາຍົງກໍຝຶກເວົ້າພາສາລາວໃຫ້ຫຼາຍໆເດີ. ສ່ວນຫຼາຍນີ້ນ້ອງປາຍົງນີ້ ຢູ່ກັບພໍ່ແມ່ ຢູ່ກັບນ້ອງ ແລ້ວກໍແບບມັກເວົ້າແຕ່ພາສາມົ້ງຫັ້ນນະ. ນ້ອງກໍເລີຍເວົ້າພາສາລາວກໍບໍ່ຄ່ອຍໄດ້ປານໃດ ບາງຄຳສັບເນາະ ກໍບໍ່ຮູ້ຫັ້ນນະ. ຮຽນໃຫ້ຈົບ ມ.7 ແລ້ວຊິຮຽນຫຍັງຕໍ່? ຈົບ ມ.7 ແລ້ວ ເອົາຜົວເນາະ? ບໍ່. ບໍ່ເອົາ ເຮັດວຽກຊ່ວຍພໍ່ແມ່. ໂດຍ. ຫາເງິນເຮັດເຮືອນເນາະ. ມື້ຕອນແລງກ່ອນ ບ່າວນຶກຊິໃຫ້ນ້ອງຫຼ້າ ຫຼືວ່ານ້ອງປາຍົງ ໄປແປພາສາມົ້ງໃຫ້ບ່າວນຶກເນາະ ເພາະວ່າມື້ນັ້ນບ່າວນຶກມາຖ່າຍນ້ອງປາຍົງ ແລ້ວພໍດີມີຜູ້ໃຫຍ່ບ້ານເນາະ ລາວວ່າເປັນຄະນະບ້ານນີ້ລະພີ່ນ້ອງ ລາວວ່າເປັນຄະນະບ້ານຜູ້ທີ 5 ລາວກະມາຖາມວ່າ ພວກນ້ອງວ່າຊັ້ນເດ້ ພວກນ້ອງຊິສາມາດຊ່ວຍອີກຕື່ມຄອບຄົວໜຶ່ງບໍ່ ວ່າຊັ້ນນະ ເພາະວ່າຜູ້ໃຫຍ່ເພິ່ນກະຊ່ວຍນ້ອງປາຍົງເດ້ເນາະ ຊ່ວຍຊື້ດິນໃຫ້ນ້ອງປາຍົງເນາະ ແລ້ວຜູ້ໃຫຍ່ບ້ານຜູ້ທີ 5 ແຫຼະ ມາ ລາວກໍເຈ້ຍລູກມາ ລາວເປັນຜູ້ຍິງກ່ອນເນາະ ຄິດວ່າຜູ້ຊາຍ ບໍ່ແມ່ນ ລາວກໍເປັນຜູ້ຍິງ ມັນກໍເປັນພີ່ນ້ອງຂອງນ້ອງປາຍົງແມ່ນບໍ່? ໂດຍ. ລາວເນາະ ຄະນະບ້ານຜູ້ນັ້ນເນາະ ຜູ້ຍິງຫັ້ນ ໃຫ້ບ່າວນຶກນີ້ໄປລອງສຳພາດເບິ່ງແມ່ເຖົ້າ ຢູ່ໃນບ້ານພຸ້ນແຫຼະພີ່ນ້ອງເນາະ ອໍ ເຂົ້າໄປເລິກໆອີກເນາະ ຢູ່ບ່ອນທາງໂຄ້ງ ບ່າວນຶກກໍເຄີຍໄປຖ່າຍເທື່ອໜຶ່ງແລ້ວ ແຕ່ຍອດວິວມັນກໍບໍ່ຫຼາຍພີ່ນ້ອງ ຄືວ່າ 2000 ປາຍ 3000 ນີ້ບໍ ແລ້ວເອື້ອຍເພິ່ນກໍໃຫ້ບ່າວນຶກໄປສຳພາດອີກເນາະ ເພື່ອມີຜູ້ມີນ້ຳຈິດນ້ຳໃຈເນາະ ຜູ້ໃຈບຸນເພິ່ນຢາກທຳບຸນ ຢາກຊ່ວຍເຫຼືອລາວຫັ້ນນະ ເບິ່ງມື້ແລງນີ້ ບາງທີຊິໃຫ້ນ້ອງຫຼ້າ ຫຼືວ່ານ້ອງປາຍົງນີ້ໄປແປພາສາມົ້ງໃຫ້ບ່າວນຶກ ເພາະວ່າລາວກໍບໍ່ຮູ້ພາສາລາວຫຼາຍປານໃດຫັ້ນນະ. ມື້ແລງນີ້ຊິຊື້ເລກ ໃຫ້ນ້ອງປາຍົງບອກເລກກ່ອນ ເລກສອງໂຕ ເລກຫຍັງມື້ແລງນີ້? ເອົາເລກຫຍັງ? ເອົາເລກຫຍັງ? ບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ຊື້ເລກໜູເອົາ. ຮະ? ເລກຫຍັງເກາະ? ເລກໝູ? ໂດຍ. ເລກໝູ ເລກໜູ? ເລກຫຍັງ? ເລກໝູ. ເລກໝູ. ໂດຍ. ຫຼືເລກໝູ ເລກແມ່ນຫຍັງເກາະ? 074787 074787 ເອີລີນະຮູ້ໝົດນີ້ ຖາມດູ ເລກຫຍັງກໍໄດ້ ເອົ້າ ລອງຖາມເອີລີດູ ເອີລີຮູ້ໝົດເນາະ. ສະບາຍດີສາວລີ ສາວລີກໍມານຳພີ່ນ້ອງ. ສະບາຍດີ. ສະບາຍດີສາວລີ ສະບາຍດີສາວລີ ສາວລີເປັນຕາກ້ອງພີ່ນ້ອງເນາະ ພັນລະຍາສຸດທີ່ຮັກຂອງບ່າວນຶກ ໄປໃສກໍໄປນຳຕະຫຼອດ ໄປຜູ້ດຽວກໍຢ້ານລັກລົມຜູ້ສາວເນາະ ແຮ່ງວ່າເປັນລາຍການຖ່າຍຜູ້ສາວ. ກະຄອບຄົວນ້ອງປາຍົງກໍເປັນຕາອີ່ຕົນພີ່ນ້ອງເນາະ ກະບໍ່ແຕກຕ່າງຫຍັງກັບຄອບຄົວຂອງນ້ອງມີນາເນາະ ຕົນແຮງເນາະ ຜູ້ໃດມີຈິດໃຈສັດທາເນາະ ຢາກຊ່ວຍນ້ອງປາຍົງເພິ່ນກະມາຊ່ວຍໂດຍຕົນເອງກໍໄດ້ ຢາກມາເບິ່ງຕົວຈິງຂອງນ້ອງເນາະ. ບາງຄົນນີ້ຄິດວ່າບ່າວນຶກນີ້ສ້າງກະແສເຮັດຄອນເທັນຊື່ໆ ບໍ່ແມ່ນເດີເນາະ ກໍເປັນຊີວິດຈິງເນາະ. ເຖິງວ່ານ້ອງປາຍົງເນາະ ຍັງລຳບາກ ແຕ່ນ້ອງປາຍົງຍັງອາລົມດີເນາະ ຫົວຕະຫຼອດເວລາເນາະ ຍິ້ມແຍ້ມແຈ່ມໃສເນາະ. ມີອີ່ຫຍັງທີ່ບ່າວນຶກໄປຖ່າຍຄລິບຜິດປົກກະຕິ ກໍນ້ອງກໍຊ່ວຍແປໃຫ້ບ່າວນຶກ ຄືບາງທີບ່າວນຶກໄປຖ່າຍບາງຄົນ ແຕ່ລະນ້ອງໆ ບາງທີເຂົາເວົ້າພາສາມົ້ງ ບ່າວນຶກກໍບໍ່ຮູ້ເນາະ. ນ້ອງປາຍົງເພິ່ນກໍຊ່ວຍແປໃຫ້ບ່າວນຶກເນາະ ວ່ານ້ອງໆຄົນໃດທີ່ເປັນຄົນແນວໃດຫັ້ນນະເນາະ ນ້ອງປາຍົງກໍຊ່ວຍບອກບ່າວນຶກເນາະ ວ່າເພິ່ນເວົ້າແນວນັ້ນແນວນີ້ໃຫ້ບ່າວນຶກຫັ້ນນະ. ນ້ອງປາຍົງກໍເປັນຫ່ວງເປັນໃຍບ່າວນຶກພີ່ນ້ອງເນາະ ຢ້ານເພິ່ນຊິເວົ້າແນວບໍ່ດີໃຫ້ບ່າວນຶກມາຫຍັງຫັ້ນນະ. ເປັນຄົນດີຊັ້ນຊະເນາະ ນ້ອງປາຍົງເນາະ. ນາງເອກຜູ້ນີ້ຄືຈິງໃຈແທ້ໆ ພີ່ນ້ອງເນາະ. ເວົ້າອີຫຍັງກໍເວົ້າແທ້ໆ ຕົງໆເນາະ. ໂອເຄ ອ້າຍກັບກ່ອນເດີ ປາຍົງ. ໂດຍ. ຊິຟ້າວໃຫ້ເອື້ອຍລີໄປຂາຍເລກເດ້. ຊິເອົາເລກໝູ່ມື້ແລງນີ້ ນ້ອງປາຍົງໃຫ້ເອົາເລກໝູ່ວ່າຊັ້ນ. ແນວໃດກໍເມື່ອກີ້ນະ ລີ 4707 ອີຫຍັງກໍ 074787 074787 ແມ່ນບໍ່? ໂດຍ. ຈັດໄປ ຄັນຖືກເລກແລ້ວ ອ້າຍຊິຊື້ຂະໜົມໃຫ້ອີກ. ໂອເຄເນາະ. ເອົ້າ ພີ່ນ້ອງເນາະ ບ່າວນຶກ ນ້ອງປາຍົງ ສາວລີກັບກ່ອນ. ລາພໍ່ແມ່ພີ່ນ້ອງໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປ. ບາຍບາຍປາຍົງ. ບາຍ. ໂດຍ ບາຍບາຍ. ໂອເຄ ນ້ອງປາຍົງຝຶກເວົ້າພາສາລາວຫຼາຍໆແດ່ເດີ. ໂດຍ. ບາຍບາຍ. ບາຍ. ບາຍສອງເທື່ອແລ້ວ. ບາຍສອງເທື່ອແລ້ວ. ນ້ອງປາຍົງແຕ່ງໂຕຄືສາວເກົາຫຼີອີກພີ່ນ້ອງ. ໄປພີ່ນ້ອງເນາະ ບາຍບາຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.